ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ເຊິ່ງໃນ 5 ປີຕໍ່ໜ້າ ຈະສືບຕໍ່ຊຸກຍູ້ການຂະຫຍາຍຕົວເສດຖະກິດແຫ່ງຊາດ ໃຫ້ຢູ່ໃນລະດັບ 5 ຫາ 6 ສ່ວນຮ້ອຍຕໍ່ປີ, ໂດຍສຸມໃສ່ການສ້າງເງື່ອນໄຂ ແລະ ປັບປຸງປັດໄຈການຜະລິດຂອງຂະແໜງການເສດຖະກິດທີ່ເປັນບຸລິມະສິດ ແລະ ເປັນປາຍແຫຼມ. ການສົ່ງເສີມການຜະລິດພາຍໃນເພື່ອທົດແທນການນຳເຂົ້າ ແລະ ສົ່ງອອກ ຈະສືບຕໍ່ສຸມໃສ່ການສ້າງຄວາມເຂັ້ມແຂງດ້ານການຜະລິດກະສິກຳ ເພື່ອຄ້ຳປະກັນສະບຽງອາຫານໃຫ້ພຽງພໍ ແລະ ສາມາດຈໍລະຈອນສະໜອງສິນຄ້າດັ່ງກ່າວໃຫ້ທົ່ວເຖິງໃນຂອບເຂດທົ່ວປະເທດ, ໂດຍສະເພາະແກ້ໄຂບັນຫາດ້ານຕົ້ນທຶນຂອງການຂົນສົ່ງ, ສຸມໃສ່ການຜະລິດ ແລະ ສະໜອງແນວພັນພືດ ແລະ ສັດພາຍໃນໃຫ້ພຽງພໍ, ຫຼຸດຜ່ອນການນຳເຂົ້າແນວພັນພືດ ແລະ ສັດໃຫ້ໄດ້ຫຼາຍທີ່ສຸດ. ນອກຈາກນັ້ນ, ຍັງມີຄວາມຈຳເປັນທີ່ຈະໄດ້ປັບປຸງບັນຊີສິນຄ້າສົ່ງເສີມການຜະລິດພາຍໃນ ເພື່ອທົດແທນການນຳເຂົ້າຢ່າງຈະແຈ້ງ, ພ້ອມທັງສົ່ງເສີມຢ່າງມີຈຸດສຸມ, ກຳນົດເຂດການຜະລິດ ແລະ ເຂດທີ່ຈຳເປັນຕ້ອງໄດ້ນຳເຂົ້າສິນຄ້າຢ່າງຈະແຈ້ງ, ມີນະໂຍບາຍຄຸ້ມຄອງຢ່າງມີປະສິດທິຜົນ ແລະ ຈັດສັນງົບປະມານສະເພາະເພື່ອສົ່ງເສີມການຜະລິດສິນຄ້າທີ່ເປັນທ່າແຮງ. ອີກດ້ານໜຶ່ງ, ເພື່ອສຸມໃສ່ຂະຫຍາຍການຜະລິດກະສິກຳທີ່ໄດ້ຮັບໂກຕາເຂົ້າເຖິງຕະຫຼາດຢູ່ພາຍໃນປະເທດເພື່ອນບ້ານໃກ້ຄຽງໃຫ້ເປັນຮູບປະທຳ, ໂດຍສະເພາະການຮັບປະກັນ ແລະ ຢັ້ງຢືນດ້ານຄຸນນະພາບ, ການພັດທະນາໂຄງລ່າງພື້ນຖານສະໜັບສະໜູນຂະບວນການຜະລິດສິນຄ້າກະສິກຳທີ່ເປັນທ່າແຮງ ແລະ ຫັນໄປສູ່ການປຸງແຕ່ງພາຍໃນໃຫ້ໄດ້ຫຼາຍຂຶ້ນ, ເປັນຕົ້ນການປຸງແຕ່ງຢາງພາລາ, ປຸ໋ຍ ແລະ ອື່ນໆ. ການຄຸ້ມຄອງດ້ານການເງິນງົບປະມານ ຄວນສຸມໃສ່ການຂະຫຍາຍຖານລາຍຮັບພາຍໃນໃຫ້ໄດ້ໃນລະດັບ 20 ສ່ວນຮ້ອຍຂອງ GDP ເປັນຕົ້ນຖານອາກອນມູນຄ່າເພີ່ມ, ອາກອນຊົມໃຊ້, ອາກອນທີ່ດິນ, ອາກອນສິ່ງແວດລ້ອມ ແລະ ອື່ນໆ, ຫຼຸດຜ່ອນການຍົກເວັ້ນການເກັບລາຍຮັບດ້ານພາສີອາກອນ, ໂດຍສະເພາະຕິດພັນກັບໂຄງການລົງທຶນສຳປະທານຕ່າງປະເທດ ແລະ ສືບຕໍ່ເລັ່ງການຫັນເປັນທັນສະໄໝຂອງວຽກງານການເງິນ. ນອກຈາກນັ້ນ, ຍັງມີຄວາມຈຳເປັນທີ່ຈະໄດ້ປັບປຸງບັນຊີສິນຄ້າສົ່ງເສີມການຜະລິດພາຍໃນ ເພື່ອທົດແທນການນຳເຂົ້າຢ່າງຈະແຈ້ງ, ພ້ອມທັງສົ່ງເສີມຢ່າງມີຈຸດສຸມ, ກຳນົດເຂດການຜະລິດ ແລະ ເຂດທີ່ຈຳເປັນຕ້ອງໄດ້ນຳເຂົ້າສິນຄ້າຢ່າງຈະແຈ້ງ, ມີນະໂຍບາຍຄຸ້ມຄອງຢ່າງມີປະສິດທິຜົນ ແລະ ຈັດສັນງົບປະມານສະເພາະເພື່ອສົ່ງເສີມການຜະລິດສິນຄ້າທີ່ເປັນທ່າແຮງ. ອີກດ້ານໜຶ່ງ, ສຸມໃສ່ຂະຫຍາຍການຜະລິດກະສິກຳທີ່ໄດ້ຮັບໂກຕາເຂົ້າເຖິງຕະຫຼາດຢູ່ປະເທດເພື່ອນບ້ານໃກ້ຄຽງໃຫ້ເປັນຮູບປະທຳ, ໂດຍສະເພາະການຮັບປະກັນ ແລະ ຢັ້ງຢືນດ້ານຄຸນນະພາບ, ການພັດທະນາໂຄງລ່າງພື້ນຖານສະໜັບສະໜູນຂະບວນການຜະລິດຂອງສິນຄ້າກະສິກຳທີ່ເປັນທ່າແຮງ ແລະ ຫັນໄປສູ່ການປຸງແຕ່ງພາຍໃນໃຫ້ໄດ້ຫຼາຍຂຶ້ນ, ເປັນຕົ້ນການປຸງແຕ່ງຢາງພາລາ, ປຸ໋ຍ ແລະ ອື່ນໆ. ການຄຸ້ມຄອງດ້ານການເງິນງົບປະມານ ຄວນສຸມໃສ່ການຂະຫຍາຍຖານລາຍຮັບພາຍໃນໃຫ້ໄດ້ໃນລະດັບ 20 ສ່ວນຮ້ອຍຂອງ GDP ເປັນຕົ້ນຖານອາກອນມູນຄ່າເພີ່ມ, ອາກອນຊົມໃຊ້, ອາກອນທີ່ດິນ, ອາກອນສິ່ງແວດລ້ອມ ແລະ ອື່ນໆ. ຫຼຸດຜ່ອນການຍົກເວັ້ນການເກັບລາຍຮັບດ້ານພາສີອາກອນ, ໂດຍສະເພາະຕິດພັນກັບໂຄງການລົງທຶນສຳປະທານຕ່າງປະເທດ ແລະ ສືບຕໍ່ເລັ່ງການຫັນເປັນທັນສະໄໝຂອງວຽກງານການເງິນ, ຈະສ້າງເງື່ອນໄຂໃນການປັບປຸງໂຄງສ້າງດ້ານລາຍຈ່າຍ, ເຊິ່ງສາມາດມີແຫຼ່ງທຶນຊຳລະໜີ້ສິນ ແລະ ຈັດສັນເຂົ້າສູ່ການພັດທະນາເສດຖະກິດສັງຄົມໄດ້ຫຼາຍຂຶ້ນ. ໄປຄຽງຄູ່ກັບການສຸມໃສ່ປັບປຸງປະສິດທິຜົນດ້ານລາຍຈ່າຍງົບປະມານຢ່າງມີຈຸດສຸມ, ສຸມໃສ່ການແກ້ໄຂໜີ້ສິນສາທາລະນະໃຫ້ຜ່ອນຄາຍລົງ, ໂດຍສຸມໃສ່ການຈຳກັດການເບີກຖອນເງິນກູ້ຢືມ, ຂົນຂວາຍນຳໃຊ້ແຫຼ່ງທຶນທີ່ບໍ່ແມ່ນການກູ້ຢືມ, ເລັ່ງເກັບຄືນເງິນກູ້ຢືມຕໍ່ຈາກບັນດາລັດວິສາຫະກິດ ແລະ ຈຳກັດການອອກຄ້ຳປະກັນໃໝ່ໃຫ້ໂຄງການ ຫຼື ລັດວິສາຫະກິດ ແລະ ປັບໂຄງສ້າງໜີ້ ໂດຍການຕໍ່ອາຍຸ ຫຼື ກູ້ຢືມໃນເງື່ອນໄຂທີ່ຕົ້ນທຶນຕ່ຳກວ່າເພື່ອຊຳລະໜີ້ສິນ ແລະ ອື່ນໆ. ຄຽງຄູ່ກັນນັ້ນ, ຈະສືບຕໍ່ສ້າງຄວາມເຂັ້ມແຂງດ້ານເງິນຕາ, ໂດຍສຸມໃສ່ການປັບປຸງນິຕິກຳ, ເຄື່ອງມື ແລະ ກົນໄກການຄຸ້ມຄອງເງິນຕາໃຫ້ພຽງພໍ ແລະ ມີປະສິດທິຜົນສູງ, ລັດປັບບັນດາອັດຕາດອກເບ້ຍພື້ນຖານຂອງທະນາຄານ, ເຮັດໃຫ້ສາມາດຊີ້ນຳຕະຫຼາດໄດ້ດີ, ລັດປັບອັດຕາເງິນແຮພາກບັງຄັບໃຫ້ສອດຄ່ອງໃນແຕ່ລະໄລຍະ. ພິທີຈັດຂຶ້ນໃນວັນທີ 21 ພະຈິກ 2025 ໂດຍການເຂົ້າຮ່ວມຂອງທ່ານ ອັກຄະວົງ ວຽນເຮືອງໄພ ຮອງຫົວໜ້າກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ, ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ, ທ່ານນາງ ໄຊພອນ ນັນທະພອນ ຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ປາລົມ ສອຍດາລາ ຜູ້ອຳນວຍການຕະຫຼາດໂນນຄໍ້ ໄດ້ຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານຂອງວິສາຫະກິດຫຸ້ນສ່ວນຈັດສັນຕະຫຼາດວ່າ, ວິສາຫະກິດຫຸ້ນສ່ວນຈັດສັນຕະຫຼາດໂນນຄໍ້ໃນເມື່ອກ່ອນ ເປັນຕະຫຼາດຂາຍຍ່ອຍຂະໜາດກາງໃນຮູບແບບວິສາຫະກິດຫຸ້ນສ່ວນສາມັນ, ໂດຍແມ່ນທ່ານນາງ ແສງແກ້ວ ວົງພະຈັນ ສັນຊາດລາວ ເປັນຜູ້ອຳນວຍການຕະຫຼາດ ໄດ້ສ້າງຕັ້ງຂຶ້ນປີ 2016. ຈາກນັ້ນກໍເຫັນວ່າການເຂົ້າມາຊົມໃຊ້ບໍລິການຂອງຜູ້ຊື້ ແລະ ຜູ້ຂາຍຢູ່ພາຍໃນຕະຫຼາດໄດ້ມີປະລິມານເພີ່ມຂຶ້ນ, ເຮັດໃຫ້ຕະຫຼາດໄດ້ມີການເຕີບໃຫຍ່ຂະຫຍາຍຕົວຕາມແນວທາງການພັດທະນາເສດຖະກິດສັງຄົມຂອງພາກລັດວາງອອກ. ສະນັ້ນ, ເພື່ອຮອງຮັບຊາວຄ້າຂາຍ ແລະ ຜູ້ຊົມໃຊ້ບໍລິການໃຫ້ມີຄວາມສະດວກສະບາຍ, ທັງເປັນການຊ່ວຍແກ້ໄຂບັນຫາຄວາມແອອັດຢູ່ພາຍໃນ, ພວກຂ້າພະເຈົ້າໄດ້ລົງທຶນຊື້ທີ່ດິນບໍລິເວນຂ້າງຄຽງເພີ່ມ 18,743 ຕາແມັດ ເພື່ອຂະຫຍາຍເນື້ອທີ່ໃຫ້ການບໍລິການ ຈາກໃນເບື້ອງຕົ້ນມີ 15,715 ຕາແມັດ, ປັດຈຸບັນມີເນື້ອທີ່ໃຫ້ບໍລິການທັງໝົດ 34,458 ຕາແມັດ ແລະ ຂະຫຍາຍຕຶກອາຄານໃຫ້ການບໍລິການຕື່ມໜຶ່ງຫຼັງ ເພື່ອນຳໃຊ້ເປັນບ່ອນຈຳໜ່າຍສິນຄ້າປະເພດພືດຜັກ, ໝາກໄມ້, ເຄື່ອງທະເລ, ອາຫານແຊ່ແຂງ ແລະ ຜົນຜະລິດຕາມລະດູການປີ 2022 ຈຶ່ງໄດ້ຍົກລະດັບຕະຫຼາດດັ່ງກ່າວມາເປັນຕະຫຼາດໃຫຍ່. ຕະຫຼາດໂນນຄໍ້ມີສະຖານທີ່ຮອງຮັບຊາວຄ້າຂາຍປະເພດຫ້ອງ 48 ຫ້ອງ, ປະເພດໂຕະ 1,127 ໂຕະ, ປະເພດລັອກ 63 ລັອກ, ລວມທັງໝົດ 1,238 ຫົວໜ່ວຍ. ສະຖິຕິຈຳໜ່າຍສິນຄ້າແຕ່ລະວັນ ປະເພດຊີ້ນງົວ 3.2 ໂຕນຕໍ່ວັນ, ມູນຄ່າ 334 ລ້ານກີບ, ປະເພດຊີ້ນໝູພັນ 5.5 ໂຕນຕໍ່ວັນ, ມູນຄ່າ 523 ລ້ານກີບ, ປະເພດຊີ້ນໄກ່ 1,230 ກິໂລຕໍ່ວັນ, ມູນຄ່າ 136 ລ້ານກີບ, ປະເພດປາ 3.5 ໂຕນຕໍ່ວັນ, ມູນຄ່າ 133 ລ້ານກີບ, ປະເພດພືດຜັກ 6.5 ໂຕນຕໍ່ວັນ, ມູນຄ່າ 52 ລ້ານກີບ, ປະເພດໝາກໄມ້ 3.5 ໂຕນຕໍ່ວັນ, ມູນຄ່າ 105 ລ້ານກີບ, ປະເພດເຂົ້າສານ 4.5 ໂຕນຕໍ່ວັນ, ມູນຄ່າ 72 ລ້ານກີບ, ປະເພດໄຂ່ເປັດໄກ່ ລວມມູນຄ່າ 127 ລ້ານກີບ, ປະເພດອື່ນໆ ມູນຄ່າ 35 ລ້ານກີບ. ສຳລັບຕະຫຼາດມາດຕະຖານໃນນະຄອນຫຼວງວຽງຈັນ ມີຕະຫຼາດລາວໂອຊີ, ຕະຫຼາດລາວ, ຕະຫຼາດກະສິກຳສົງເປື່ອຍ, ຕະຫຼາດໂຊກທະວີຫ້ວຍນ້ຳເຢັນ, ຕະຫຼາດໂພນຕ້ອງຈອມມະນີ, ຕະຫຼາດດົງຄຳຊ້າງ, ຕະຫຼາດໜອງໜ້ຽວໃໝ່ ແລະ ຕະຫຼາດໂນນຄໍ້. ການແຂ່ງຂັນຄັ້ງນີ້ມີຄະນະນັກກິລາຈາກ 12 ພາກສ່ວນເຂົ້າຮ່ວມ ປະກອບມີ ນະຄອນຫຼວງວຽງຈັນ, ເກົ້າແຂວງ ແລະ ສອງກະຊວງຄື ຫົວພັນ, ຜົ້ງສາລີ, ຫຼວງນ້ຳທາ, ບໍ່ແກ້ວ, ຫຼວງພະບາງ, ໄຊຍະບູລີ, ຊຽງຂວາງ, ໄຊສົມບູນ, ຈຳປາສັກ, ກະຊວງປ້ອງກັນປະເທດ, ກະຊວງປ້ອງກັນຄວາມສະຫງົບ. ການແຂ່ງຂັນມີທັງໝົດເກົ້າລາຍການ, ຊິງເອົາເກົ້າຫຼຽນຄຳຄື ລາຍການທີມຊາຍ, ທີມຍິງ, ທີມປະສົມສອງຊາຍບວກໜຶ່ງຍິງ, ທີມປະສົມສອງຍິງບວກໜຶ່ງຊາຍ, ຄູ່ຊາຍ, ຄູ່ຍິງ, ຄູ່ປະສົມໜຶ່ງຊາຍໜຶ່ງຍິງ, ຊາຍດ່ຽວ ແລະ ດ່ຽວຍິງ. ໃນນັ້ນສະເພາະແຂວງຜົ້ງສາລີ ສົ່ງນັກກິລາຈຳນວນເກົ້າທ່ານ, ຍິງສາມທ່ານ ເຂົ້າຮ່ວມແຂ່ງຂັນຫົກລາຍການຄື ລາຍການທີມຊາຍ, ຄູ່ຊາຍ, ດ່ຽວຊາຍ, ດ່ຽວຍິງ, ທີມປະສົມສອງຊາຍບວກໜຶ່ງຍິງ ແລະ ຄູ່ປະສົມໜຶ່ງຊາຍບວກໜຶ່ງຍິງ, ເຊິ່ງນຳພາຂະບວນນັກກິລາເຂົ້າຮ່ວມໂດຍທ່ານ ບຸນເທດ ວັນນະວົງ ຮອງປະທານສະຫະພັນໝາກຂ່າງແຂວງ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 11 ທ່ານ, ຍິງສາມທ່ານ ແລະ ໄດ້ເລີ່ມເຂົ້າແຂ່ງຂັນແລ້ວລາຍການທຳອິດ ທີມຊາຍແຂວງຜົ້ງສາລີ ພົບກັບກະຊວງປ້ອງກັນປະເທດ ໂດຍຕັ້ງເປົ້າໝາຍຈະສູ້ຊົນຍາດໃຫ້ໄດ້ຢ່າງໜ້ອຍໜຶ່ງຫຼຽນ ແລະ ໃນວັນທີ 23 ພະຈິກ ຈະມີການມອບຫຼຽນຢ່າງເປັນທາງການ. ໃນພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ໄດ້ມີການສະແດງໂດດຈ້ອງຈາກນັກໂດດຈ້ອງທີ່ມີຄວາມຊ່ຽວຊານ ຈາກທີມໂດດຈ້ອງກອງຮ້ອຍ 306, ກອງພັນໃຫຍ່ 703, ກອງບັນຊາການທະຫານອາກາດ. ໃນນີ້ຮອບທີໜຶ່ງປະກອບມີສາມສະຫາຍໂດດໃນຄວາມສູງ 2,000 ແມັດ. ຜູ້ທີໜຶ່ງ ຮ້ອຍໂທ ອຽນ ພັນທອງ, ຖິ່ນກຳເນີດແຂວງໄຊສົມບູນ, ເປັນຜູ້ນຳທຸງຊາດລົງມາ. ຜູ້ທີສອງ ຮ້ອຍໂທ ຕິກ ສຸລິນທອງ, ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ, ເປັນຜູ້ນຳທຸງສັນຍະລັກສັດນຳໂຊກລົງມາ. ຜູ້ທີສາມ ຮ້ອຍຕີ ເອີບ ນ້ອຍມະນີວົງ ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ ເປັນຜູ້ນຳທຸງຄຳຂວັນຂອງງານມະຫະກຳກິລາແຫ່ງຊາດລົງມາ. ສ່ວນຮອບທີສອງປະກອບມີຫ້າສະຫາຍ ເຊິ່ງເປັນນັກໂດດຈ້ອງເພດຍິງ ໂດດໃນຄວາມສູງ 2000 ແມັດ ປະກອບມີທຸງທິວ ໂດດເປັນຮູບລຽນແຖວກັນ. ຜູ້ທີໜຶ່ງ ຮ້ອຍຕີ ນາງ ວິຕາ ນັນທະບົວລະສີ ຖິ່ນກຳເນີດບ້ານເຄິງ ເມືອງພູກູດ ແຂວງຊຽງຂວາງ. ຜູ້ທີສອງ ຮ້ອຍຕີ ນາງ ສຸພາພອນ ອິນພົມມະວົງ ຖິ່ນກຳເນີດເມືອງແປກ ແຂວງຊຽງຂວາງ. ຜູ້ທີສາມ ຮ້ອຍຕີ ນາງ ຄຳມີ ຈັນດາລາ ຖິ່ນກຳເນີດເມືອງຄຳ ແຂວງຊຽງຂວາງ. ຜູ້ທີສີ່ ຮ້ອຍຕີ ນາງ ຄຳແພງ ຂັນຕິສຸກ ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ. ຜູ້ທີຫ້າ ສິບເອກ ນາງ ຄອນແກ້ວ ວິໄລກອນ ຖິ່ນກຳເນີດເມືອງນ້ຳບາກ ແຂວງຫຼວງພະບາງ. ສຳລັບຮອບທີສາມປະກອບມີຫ້າສະຫາຍ ໂດດໃນຄວາມສູງ 2000 ແມັດ ປະກອບທຸງທິວ ໂດຍເປັນຮູບແຖວລຽນກັນ. ຜູ້ທີໜຶ່ງ ວິລະກອນ ພັນວົງສາ ຖິ່ນກຳເນີດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຜູ້ທີສອງ ສົມຊາຍ ພັນວິໄລ ຖິ່ນກຳເນີດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຜູ້ທີສາມ ພຸດທະວີ ສຸວັນນະລາດ ຖິ່ນກຳເນີດເມືອງຈອມເພັດ ແຂວງຫຼວງພະບາງ. ຜູ້ທີສີ່ ຮັດທະພອນ ປານທອງດີ ຖິ່ນກຳເນີດເມືອງສັງທອງ ນະຄອນຫຼວງວຽງຈັນ. ຜູ້ທີຫ້າ ສິນ ສີສົມພອນ ຖິ່ນກຳເນີດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສ່ວນໃນຮອບທີສີ່ປະກອບມີຫ້າສະຫາຍ ເຊິ່ງເປັນນັກໂດດຈ້ອງເພດຍິງ ໂດດໃນຄວາມສູງ 2000 ແມັດ ປະກອບມີທຸງຫາງ. ຜູ້ທີໜຶ່ງ ພັນຕີ ນາງ ບຸນເນົາ ຈັນທະລາ ຖິ່ນກຳເນີດເມືອງນ້ຳບາກ ແຂວງຫຼວງພະບາງ. ຜູ້ທີສອງ ຮ້ອຍໂທ ນາງ ຮັ່ງມະນີ ອິນທະພັນ ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ. ຜູ້ທີສາມ ຮ້ອຍຕີ ນາງ ຄອນສີດາ ປັນຍາຕີ ຖິ່ນກຳເນີດເມືອງໄຊ ແຂວງອຸດົມໄຊ. ຜູ້ທີສີ່ ຮ້ອຍຕີ ນາງ ກວນໃຈ ມີປະຊາ ຖິ່ນກຳເນີດເມືອງຄຳ ແຂວງຊຽງຂວາງ. ຜູ້ທີຫ້າ ນາງ ນິວະພາ ພູເຫຼືອມຄຳ ຖິ່ນກຳເນີດເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ສ່ວນໃນຮອບທີຫ້າປະກອບມີຫົກສະຫາຍ ໂດດໃນຄວາມສູງ 2000 ແມັດ ປະກອບທຸງຫາງ. ຜູ້ທີໜຶ່ງ ຮ້ອຍໂທ ອາຊາວ ຊົງໄຊດາ ຖິ່ນກຳເນີດເມືອງວັງວຽງ ແຂວງວຽງຈັນ. ຜູ້ທີສອງ ຫັດສະດີ ດວງບຸບຜາ ຖິ່ນກຳເນີດເມືອງສຸຂຸມາ ແຂວງຈຳປາສັກ. ຜູ້ທີສາມ ສອນໄຊ ບຸດຈະເລີນ ຖິ່ນກຳເນີດເມືອງທ່າແຂກ ແຂວງຄຳມ່ວນ. ຜູ້ທີສີ່ ສົມພົງ ຫອງສົມບັດ ຖິ່ນກຳເນີດເມືອງໄຊພູທອງ ແຂວງສະຫວັນນະເຂດ. ຜູ້ທີຫ້າ ສິດທິກອນ ພຸດທະວົງ ຖິ່ນກຳເນີດເມືອງປາກຊັນ ແຂວງບໍລິຄຳໄຊ. ຜູ້ທີຫົກ ສຸວັນນະເລດ ແຈ່ມສັກດາ ຖິ່ນກຳເນີດນະຄອນຫຼວງວຽງຈັນ. ສຳລັບໃນຮອບທີຫົກ ເຊິ່ງເປັນຮອບສຸດທ້າຍ ປະກອບມີຫົກສະຫາຍ ໂດດໃນຄວາມສູງ 6000 ແມັດ. ຜູ້ທີໜຶ່ງ ພັນໂທ ທອງສອນ ສິງສະຫວັນ ຖິ່ນກຳເນີດເມືອງໄຊ ແຂວງອຸດົມໄຊ ເປັນຄູ່ຝຶກປ່ອຍນັກໂດດຈ້ອງໃນມື້ນີ້. ຜູ້ທີສອງ ພັນຕີ ພິກແກ້ວ ພະມີໄຊ ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ ເປັນຄູ່ຝຶກນັກໂດດຈ້ອງ. ຜູ້ທີສາມ ພັນຕີ ນວນສີ ທິບມີໄຊ ຖິ່ນກຳເນີດເມືອງແປກ ແຂວງຊຽງຂວາງ ສັງກັດຢູ່ກອງພັນໃຫຍ່ 702. ຜູ້ທີສີ່ ຊານົນ ຄັນທີ ຖິ່ນກຳເນີດເມືອງພຽງ ແຂວງໄຊຍະບູລີ. ຜູ້ທີຫ້າ ຄຳສຸກ ສຸດາລາວັນ ຖິ່ນກຳເນີດເມືອງຄຳ ແຂວງຊຽງຂວາງ. ຜູ້ທີຫົກ ພະນອມຄຳ ສິງໂບພາດ ຖິ່ນກຳເນີດເມືອງລະມາມ ແຂວງເຊກອງ. ເນື່ອງໃນໂອກາດຄົບຮອບ 35 ປີ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ດັ່ງນັ້ນ ຈຶ່ງໄດ້ຈັດພິທີມອບຮັບລາງວັນນັກທຸລະກິດຊັ້ນນຳດີເດັ່ນ ໃຫ້ກັບຂະແໜງການຕ່າງໆ ທີ່ມີຜົນງານດີເດັ່ນໃນໄລຍະຜ່ານມາ. ໃນນັ້ນ, ບໍລິສັດສຽນເຊິງລົງທຶນອະສັງຫາລິມະຊັບຈຳກັດ ກໍເປັນໜຶ່ງໃນ 89 ນັກທຸລະກິດທີ່ໄດ້ຮັບລາງວັນດັ່ງກ່າວ, ໂດຍຕາງໜ້າຂຶ້ນຮັບຂອງທ່ານ ກົງ ເວີນຈົງ ແລະ ໃຫ້ກຽດມອບລາງວັນຂອງທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ທ່ານ ກົງ ເວີນຈົງ ໄດ້ໃຫ້ສຳພາດວ່າ ບໍລິສັດສຽນເຊິງລົງທຶນອະສັງຫາລິມະຊັບຈຳກັດ ລົງທຶນໃນລາວມາໄດ້ເປັນເວລາ 2 ປີແລ້ວ, ເຊິ່ງເປັນກຸ່ມບໍລິສັດສຽນເຊິງ ກໍຄືໂຄງການລາວເຊັນເຕີ ທີ່ຕັ້ງຢູ່ວົງວຽນຄູວຽງ ຂ້າງກົມໃຫຍ່ພະລາທິການ. ໃນນັ້ນກໍຈະມີໂຮງແຮມລະດັບຫ້າດາວ, ຄອນໂດມິນຽມທີ່ຫຼູຫຼາ, ເປັນສູນລວມບໍລິການທີ່ຄົບຖ້ວນ. ເຊິ່ງໂຄງການຂອງພວກເຮົາມີຢູ່ສອງອາຄານຄື ອາຄານ 12 ຊັ້ນ ແມ່ນສຳເລັດແລ້ວ 90 ສ່ວນຮ້ອຍ, ໃນປັດຈຸບັນກຳລັງຢູ່ໃນຂັ້ນຕອນການຕົບແຕ່ງ, ຄາດວ່າຈະໃຫ້ສຳເລັດໃນທ້າຍປີ 2025. ພ້ອມນີ້ຍັງມີອາຄານ 46 ຊັ້ນ, ຄາດວ່າຈະໃຫ້ສຳເລັດໃນປີ 2028 ນີ້. ເຊິ່ງພວກເຮົາໄດ້ເອົາໃຈໃສ່ໃນດ້ານການຄັດເລືອກວັດສະດຸກໍ່ສ້າງ, ການຄວບຄຸມການກໍ່ສ້າງ, ການກວດກາຄຸນນະພາບດ້ານມາດຕະຖານທີ່ເຂັ້ມງວດ, ໂດຍຜ່ານເຕັກໂນໂລຊີການກໍ່ສ້າງແບບໃໝ່ ແລະ ລະບົບຮັກສາປອດໄພຂັ້ນສູງ, ສ້າງສະພາບແວດລ້ອມທີ່ໜ້າຢູ່ ແລະ ປອດໄພໃຫ້ກັບລູກຄ້າ. ໂຄງການນີ້ເປັນຄວາມຕັ້ງໃຈຂອງບໍລິສັດ ຢາກໃຫ້ລູກຄ້າໄດ້ມີສິ່ງອຳນວຍຄວາມສະດວກໃນການດຳລົງຊີວິດ ແລະ ໄດ້ກຽມພ້ອມ ເປັນຕົ້ນແມ່ນ ສະລອຍນ້ຳ, ກະຈົກໃສກາງແຈ້ງ, ຮ້ານອາຫານ, ຟາຍໄດນິງ, ຫ້ອງຮັບຮອງຊັ້ນດາດຟ້າ ແລະ ການບໍລິການອື່ນໆ ເພື່ອຕອບສະໜອງຄວາມຕ້ອງການສ່ວນບຸກຄົນຂອງລູກຄ້າທີ່ແຕກຕ່າງກັນຢ່າງຄົບຖ້ວນ. ປັດຈຸບັນແມ່ນໄດ້ມີການເປີດໃຫ້ຈັບຈອງພື້ນທີ່ແລ້ວ ແລະ ກໍມີບັນດາຜູ້ທີ່ສົນໃຈມາຈັບຈອງໄປແລ້ວ 40 ສ່ວນຮ້ອຍ ແລະ ການທີ່ໄດ້ຮັບລາງວັນນັກທຸລະກິດຊັ້ນນຳດີເດັ່ນຄົບຮອບ 35 ປີ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວຄັ້ງນີ້, ໃນນາມຕາງໜ້າບໍລິສັດກໍຮູ້ສຶກເປັນກຽດຫຼາຍທີ່ໄດ້ຮັບລາງວັນອັນຊົງຄຸນຄ່ານີ້ ແລະ ໃນຕໍ່ໜ້າ ບໍລິສັດຂອງພວກເຮົາຈະສ້າງພັດທະນາຕົວເມືອງນະຄອນຫຼວງວຽງຈັນໃຫ້ສວຍງາມ ແລະ ດີຂຶ້ນກວ່າເກົ່າ. ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໃນວັນທີ 18 ພະຈິກ 2025 ທີ່ທຳນຽບປະທານປະເທດ ເນື່ອງໃນໂອກາດສະເດັດມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ ໃນລະຫວ່າງວັນທີ 17 ຫາ 21 ພະຈິກ 2025 ນີ້. ເຊິ່ງການຢ້ຽມຢາມດັ່ງກ່າວມີຂຶ້ນໃນທ່າມກາງບັນຍາກາດທີ່ສອງປະເທດລາວ ແລະ ຍີ່ປຸ່ນ ພວມສະເຫຼີມສະຫຼອງການສ້າງຕັ້ງສາຍພົວພັນທາງການທູດນຳກັນ ຄົບຮອບ 70 ປີ ແລະ ຄົບຮອບ 60 ປີ ທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ລາວ ເລີ່ມແຕ່ປີ 1965 ເປັນຕົ້ນມາ. ໃນໂອກາດນີ້, ປະທານປະເທດໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການສະເດັດມາຢ້ຽມຢາມທາງການຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງແມ່ນການຢ້ຽມຢາມລາວຂອງພະບໍລົມວົງສານຸວົງຍີ່ປຸ່ນໃນຮອບ 13 ປີ ແລະ ແມ່ນການຢ້ຽມຢາມທາງການຢູ່ຕ່າງປະເທດຄັ້ງທຳອິດຂອງສົມເດັດເຈົ້າຍິງໄອໂກະ ອັນໄດ້ກາຍເປັນຂີດໝາຍສຳຄັນທາງປະຫວັດສາດອີກຄັ້ງໜຶ່ງ ຂອງການພົວພັນຮ່ວມມືຂອງສອງປະເທດ ແລະ ປະກອບສ່ວນອັນສຳຄັນເຂົ້າໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ມີມາແຕ່ດົນນານຂອງສອງປະເທດລາວ ແລະ ຍີ່ປຸ່ນ ໃຫ້ສືບຕໍ່ຈະເລີນງອກງາມຍິ່ງໆຂຶ້ນ, ເໝືອນດັ່ງສັນຍາລັກແຫ່ງມິດຕະພາບລາວ-ຍີ່ປຸ່ນ ອັນມີຊ້າງລາວສີ່ໂຕຢູ່ໃນສວນສັດກຽວໂຕຂອງປະເທດຍີ່ປຸ່ນ ແລະ ມີດອກຊາກຸຣະຢູ່ສວນມິດຕະພາບລາວ-ຍີ່ປຸ່ນ ທີ່ເມືອງວຽງໄຊ ແຂວງຫົວພັນ ໄດ້ເຕີບໃຫຍ່ ແລະ ເບັ່ງບານໃຫ້ຊາວລາວ ແລະ ນັກທ່ອງທ່ຽວຕ່າງຊາດໄດ້ຊື່ນຊົມ. ພະນະທ່ານ ທອງລຸນ ສີສຸລິດ ໄດ້ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນໄປຍັງສົມເດັດເຈົ້າຈັກກະພັດ ນາລຸຮິໂຕະ ແລະ ສົມເດັດພະລາຊິນີ ມາຊາໂກະ ແລະ ສະແດງຄວາມຫວັງວ່າ ລັດຖະບານກໍຄືປະຊາຊົນບັນດາເຜົ່າ ຈະມີໂອກາດໄດ້ຕ້ອນຮັບສົມເດັດເຈົ້າຈັກກະພັດ ພ້ອມດ້ວຍພະລາຊິນີ, ລວມທັງສົມເດັດອົງມົງກຸດລາຊະກຸມານ ພ້ອມດ້ວຍພະຊາຍາ ແລະ ພະບໍລົມວົງສານຸວົງ ສະເດັດມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນອະນາຄົດ. ໂອກາດນີ້ ປະທານປະເທດຍັງໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນຍີ່ປຸ່ນ, ຍາມໃດກໍໃຫ້ການສະໜັບສະໜູນ ແລະ ການຊ່ວຍເຫຼືອອັນລ້ຳຄ່າແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຕະຫຼອດໄລຍະຜ່ານມາ. ໃນໂອກາດນີ້, ສົມເດັດເຈົ້າຍິງໄອໂກະ ໄດ້ສະແດງຄວາມປະທັບໃຈ ແລະ ຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້, ພ້ອມທັງຮູ້ສຶກເປັນກຽດຢ່າງສູງທີ່ໄດ້ຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີທີ່ມີຄວາມໝາຍສຳຄັນສຳລັບສອງປະເທດຍີ່ປຸ່ນ ແລະ ລາວ ແລະ ຍັງໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນຈາກສົມເດັດເຈົ້າຈັກກະພັດ ນາລຸຮິໂຕະ ແລະ ສົມເດັດພະມະເຫສີ ມາຊາໂກະ ມາຍັງທ່ານ ທອງລຸນ ສີສຸລິດ ອີກດ້ວຍ. ນອກຈາກນັ້ນ, ສົມເດັດເຈົ້າຍິງໄອໂກະ ຍັງໄດ້ສະແດງຄວາມຫວັງວ່າ ການພົວພັນຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ ຈະສືບຕໍ່ໄດ້ຮັບການເພີ່ມພູນຄູນສ້າງ, ແນໃສ່ເສີມຂະຫຍາຍການພົວພັນມິດຕະພາບອັນຍາວນານ ແລະ ການຮ່ວມມືອັນດີງາມລະຫວ່າງຍີ່ປຸ່ນ ແລະ ລາວ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ແລະ ໃນມື້ດຽວກັນ, ທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຕ້ອນຮັບສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ, ໂດຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນໃກ້ຊິດ ລະຫວ່າງລາວ ແລະ ຍີ່ປຸ່ນ ທີ່ໄດ້ຮັບການພັດທະນາ ແລະ ຂະຫຍາຍຕົວຂຶ້ນເປັນກ້າວໆ, ເຊິ່ງໃນປີ 2015 ສອງປະເທດໄດ້ຍົກລະດັບການພົວພັນຮ່ວມມືມາເປັນຄູ່ຮ່ວມຍຸດທະສາດ ໃນໂອກາດຄົບຮອບ 60 ປີແຫ່ງການສ້າງຕັ້ງສາຍພົວພັນການທູດ. ພິເສດໃນປີ 2025 ນີ້, ສອງປະເທດກໍໄດ້ຍົກລະດັບສາຍພົວພັນມາເປັນຄູ່ຮ່ວມຍຸດທະສາດຮອບດ້ານ ແລະ ພວມຮ່ວມກັນສະເຫຼີມສະຫຼອງຄົບຮອບ 70 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດ ແລະ ຄົບຮອບ 60 ປີທີ່ລັດຖະບານຍີ່ປຸ່ນສົ່ງອາສາສະໝັກຊຸດທຳອິດມາປະຕິບັດໜ້າທີ່ຢູ່ລາວ. ຮອງປະທານປະເທດຍັງສະແດງຄວາມຫວັງວ່າ ການຢ້ຽມຢາມທາງການຂອງສົມເດັດເຈົ້າຍິງໄອໂກະຄັ້ງນີ້ ຈະເປັນຂີດໝາຍສຳຄັນທາງປະຫວັດສາດການພົວພັນຮ່ວມມືຂອງສອງປະເທດລາວ ແລະ ຍີ່ປຸ່ນ, ໂດຍສະເພາະການສົ່ງເສີມການທ່ອງທ່ຽວ ກໍຄືການໄປມາຫາສູ່ຂອງປະຊາຊົນສອງຊາດ ໃຫ້ມີການພົບປະແລກປ່ຽນວັດທະນະທຳໃຫ້ຫຼາຍຂຶ້ນ, ລວມທັງການສົ່ງເສີມຮ່ວມມືດ້ານເສດຖະກິດ, ພະລັງງານ, ກະສິກຳ ແລະ ອື່ນໆ. ໃນໂອກາດນີ້, ສົມເດັດເຈົ້າຍິງໄອໂກະກໍໄດ້ສະແດງຄວາມປະທັບໃຈ ແລະ ຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້, ພ້ອມທັງໄດ້ສະແດງຄວາມຊົມເຊີຍ ແລະ ນັບຖືມາຍັງທ່ານນາງ ປານີ ຢາທໍ່ຕູ້ ທີ່ໄດ້ຮັບການປະດັບຫຼຽນກຽດຕິຄຸນອາທິດອຸໄທ ຊັ້ນໜຶ່ງຈາກລັດຖະບານຍີ່ປຸ່ນ ໃນເດືອນມັງກອນ 2023 ທີ່ຜ່ານມາ, ເຊິ່ງແມ່ນຫຼຽນຂັ້ນສູງສຸດທີ່ລັດຖະບານຍີ່ປຸ່ນໄດ້ມອບໃຫ້ການນຳຂັ້ນສູງຂອງຕ່າງປະເທດ, ເຊິ່ງລັດຖະບານຍີ່ປຸ່ນໄດ້ຕີລາຄາສູງຕໍ່ການປະກອບສ່ວນອັນສຳຄັນໃນການສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ. ພ້ອມກັນນີ້, ສົມເດັດເຈົ້າຍິງໄອໂກະຍັງໄດ້ສະແດງຄວາມຫວັງວ່າ ການພົວພັນຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ ຈະສືບຕໍ່ໄດ້ຮັບການສົ່ງເສີມ ກໍຄືການຈັດຕັ້ງຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານລາວ-ຍີ່ປຸ່ນ ໃຫ້ມີບາດກ້າວຂະຫຍາຍຕົວຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ພິທີປະກາດ ແລະ ມອບລາງວັນການຜະລິດສື່ສີຂຽວ ຈັດຂຶ້ນໃນວັນທີ 18 ພະຈິກ 2025 ຢູ່ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສົມສະຫວາດ ພົງສາ ຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ, ທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ມີບັນດາທ່ານຜູ້ຕາງໜ້າອົງການແຄຣນານາຊາດປະຈຳລາວ, ຄະນະຮັບຜິດຊອບ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສົມສະຫວາດ ພົງສາ ໄດ້ກ່າວເປີດງານວ່າ, ໂຄງການຜະລິດສື່ສີຂຽວດັ່ງກ່າວ ແມ່ນການຮ່ວມມືລະຫວ່າງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໃນເວລານັ້ນລົງນາມບົດບັນທຶກຄວາມເຂົ້າໃຈໃນວັນທີ 14 ກັນຍາ 2023 ລະຫວ່າງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ກັບອົງການແຄນານາຊາດປະຈຳລາວ, ໂດຍແມ່ນສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຜູ້ຈັດຕັ້ງປະຕິບັດໂຄງການຮ່ວມກັບອົງການແຄນານາຊາດປະຈຳລາວ ພາຍໃຕ້ທຶນສະໜັບສະໜູນຈາກສະຫະພາບເອີຣົບ ເປັນໄລຍະເວລາ 4 ປີ, ເຊິ່ງປີນີ້ແມ່ນເປັນປີທີ 2 ກໍຖືວ່າເປັນກິດຈະກຳໜຶ່ງທີ່ດີ ແລະ ມີຄວາມສຳຄັນຫຼາຍ ໃນການເປີດໂອກາດໃຫ້ບັນດານັກຂ່າວຈາກພາກລັດ, ພາກສັງຄົມ ແລະ ພາກພົນລະເມືອງທີ່ເຂົ້າຮ່ວມໂຄງການ GAMCIL ໄດ້ທົດສອບທັກສະ ແລະ ຄວາມຮູ້ຄວາມສາມາດທັງໝົດທີ່ໄດ້ຝຶກຝົນມາຕະຫຼອດປີ ແລະ ອີງຕາມການລາຍງານຂອງຄະນະຮັບຜິດຊອບການປະກວດຜະລິດຕະພັນຂ່າວໂປສເຕີ ແລະ ວິດີໂອ ທີ່ສົ່ງເຂົ້າມາແຂ່ງຂັນໃນເທື່ອນີ້ ແມ່ນມີຄຸນນະພາບສູງຂຶ້ນຫຼາຍເມື່ອສົມທຽບໃສ່ປີທີ່ຜ່ານມາ, ເພື່ອບັນລຸເປົ້າໝາຍການຍົກລະດັບທັກສະທາງດ້ານວິຊາສື່ມວນຊົນ ກໍຄື ວິທີການນຳໃຊ້ເຕັກໂນໂລຊີດ້ານສື່ໃໝ່, ສື່ດິຈິຕອນອັນຫຼ້າສຸດ ມາຊ່ວຍປັບປຸງ ແລະ ພັດທະນາວຽກງານການຜະລິດເນື້ອໃນຂ່າວໃຫ້ທັນສະໄໝ ແລະ ທັນກັບຍຸກໃໝ່ທີ່ມີຄຸນນະພາບສູງຂຶ້ນ, ພ້ອມທັງມີຫຼາກຫຼາຍຮູບແບບ ແລະ ສີສັນກວ່າເກົ່າ, ສາມາດສ່ອງແສງໄດ້ຢ່າງແຫຼມຄົມ, ຖືກຕ້ອງຊັດເຈນ ແລະ ວ່ອງໄວ, ທັນກັບສະພາບການຫຼາຍຂຶ້ນ, ໂດຍຜ່ານຫຼາຍຊ່ອງທາງຢ່າງມີຄວາມຮັບຜິດຊອບ ແລະ ເປັນມືອາຊີບ, ໂດຍສະເພາະຂ່າວກ່ຽວກັບການພັດທະນາຕາມທິດສີຂຽວ ແລະ ຍືນຍົງໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍການມີສ່ວນຮ່ວມຂອງບົດບາດຍິງຊາຍ. ຈາກນັ້ນ, ທ່ານ ສະຫວັນຄອນ ລາຊະມົນຕີ ກໍໄດ້ມີຄຳເຫັນວ່າ, ສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການແຄນານາຊາດປະຈຳລາວ, ເຊິ່ງມຸ່ງເນັ້ນໃຫ້ຄວາມສຳຄັນແກ່ການຍົກລະດັບ ແລະ ການພັດທະນາວຽກງານຂ່າວຜ່ານສື່ແບບໃໝ່, ສື່ອອນລາຍ, ລວມທັງສົ່ງເສີມໃຫ້ກຳລັງໃຈແກ່ນັກຂ່າວ, ນັກສື່ມວນຊົນທີ່ມີຄວາມທຸ່ມເທໃນການເຮັດວຽກປະຈຳວັນ ແລະ ມີຄວາມສ້າງສັນໃນການພັດທະນາຕົນເອງ ດ້ວຍການຜະລິດຂ່າວທີ່ມີຄຸນນະພາບ ແລະ ມີຄຸນຄ່າ ຮັບໃຊ້ ສັງຄົມ ເພື່ອນຳໄປສູ່ການປ່ຽນແປງທີ່ດີຂຶ້ນ, ໂດຍສອດຄ່ອງກັບມາດຕະຖານ ກໍຄືຫຼັກຈັນຍາທຳ ແລະ ຈັນຍາບັນທາງດ້ານວິຊາຊີບຂອງສື່ມວນຊົນ, ຈຶ່ງໄດ້ຈັດໃຫ້ມີໂຄງການປະກວດຜະລິດຕະພັນການລາຍງານຂ່າວບັນຫາສີຂຽວດີເດັ່ນປະຈຳປີ 2025 ຂຶ້ນມາ, ເຊິ່ງຖືວ່າເປັນຄັ້ງທີສອງແລ້ວ ນັບແຕ່ປີ 2024 ເປັນຕົ້ນມາ. ໂດຍປີນີ້ ທາງຄະນະຮັບຜິດຊອບແມ່ນໄດ້ວາງເງື່ອນໄຂການເຂົ້າຮ່ວມທີ່ເປີດກວ້າງອອກກວ່າເກົ່າ. ທັງນີ້ກໍເພື່ອເປີດໂອກາດໃຫ້ບັນດານັກຂ່າວ, ນັກສື່ມວນຊົນຈາກທຸກພາກສ່ວນຂອງສັງຄົມ. ໃນການແຂ່ງຂັນພຽງ 2 ວັນ ຄືວັນທີ 16 ແລະ 17 ພະຈິກ 2025 ນັກກິລາລອຍນ້ຳຂອງສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ ກໍສາມາດກວາດເອົາຫຼຽນຄຳໄດ້ເກີນເປົ້າໝາຍທີ່ສະຫະພັນໄດ້ຕັ້ງໄວ້ ແລະ ຍັງຈະສືບຕໍ່ຍາດເອົາຫຼຽນຄຳເພີ່ມອີກ. ຫຼານມີນາມວ່າ ທ້າວພອນສະຫວັນ ວົງພະຈັນ ມາຈາກແຂວງນະຄອນຫຼວງວຽງຈັນ. ຫຼານໄດ້ພາກພູມໃຈແຮງທີ່ໄດ້ສາມຫຼຽນຄຳ ແລະ ລອຍປະເພດດ່ຽວຢູ່ສອງລາຍການມື້ນີ້ ເຊັ່ນ 4x50 ລອຍປະສົມກັບ 200 ຟຣີ. ຫຼານໄດ້ພາກພູມໃຈໃນຕົວເອງທີ່ສາມາດຍາດເອົາຫຼຽນມາໄດ້ສອງຫຼຽນຄຳ ແລະ ຫຼານຊິຍາດມາອີກໃນມື້ທີສີ່ ລອຍປະເພດດ່ຽວ 400 ແມັດ. ຜ່ານມາຫຼານໄດ້ມີການຝຶກຊ້ອມໄປລອຍຢູ່ຫວຽດນາມ ແລະ ມີຄູຝຶກປະຈຳໂຕແມ່ນອາຈານຟອງ ທີ່ໄດ້ສອນຫຼານມາ ແລະ ຫຼານຂໍຂອບໃຈພວກອາຈານແຮງ. ໃນການແຂ່ງຂັນຄັ້ງນີ້, ນັກກິລາລອຍນ້ຳນະຄອນຫຼວງວຽງຈັນໄດ້ມີການຝຶກຊ້ອມເປັນປະຈຳທຸກວັນ, ພ້ອມທັງໄດ້ໄປຝຶກຊ້ອມຢູ່ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງຜ່ານການແຂ່ງຂັນ ແລະ ຍາດໄດ້ຜົນສຳເລັດ, ນັກກິລາທຸກຄົນຕ່າງກໍຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ສາມາດຍາດໄດ້ຫຼຽນຄຳມາສູ່ສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ. ທັງນີ້ກໍຍ້ອນຄວາມເອົາໃຈໃສ່ຂອງຄູຝຶກ ແລະ ນັກກິລາ ທີ່ບຸກບືນຫ້າວຫັນອົດທົນໃນການຝຶກຊ້ອມຢ່າງໜັກ, ຈົນສາມາດຍາດໄດ້ຜົນສຳເລັດ, ກວາດເອົາລາງວັນໃນການແຂ່ງຂັນຫຼາຍລາຍການ ແລະ ຈະສູ້ຊົນຍາດໃຫ້ໄດ້ຕື່ມອີກໃນຫຼາຍລາຍການຕໍ່ໄປ. ໂດຍ ສະບາຍດີ, ນ້ອງມີຊື່ວ່ານາງ ທິບທິດາ ຈັນທາ ເປັນຕົວແທນນັກກິລາຍິງໃຫ້ແຂວງນະຄອນຫຼວງວຽງຈັນໃນກິລາລອຍນ້ຳ. ຜ່ານມາສອງມື້ນ້ອງມີແຂ່ງສອງລາຍການ, ຍາດໄດ້ສອງຫຼຽນຄຳແລ້ວ. ນ້ອງກໍຮູ້ສຶກດີໃຈຫຼາຍ ເພາະວ່ານ້ອງກໍຝຶກຝົນມາຢ່າງດີ, ຝຶກຝົນຊ້ອມເຊົ້າແລງທຸກມື້. ນ້ອງກໍຄາດຫວັງຫຼາຍໃນກິລາແຫ່ງຊາດຄັ້ງທີ 12 ແຫ່ງເທື່ອນີ້. ນ້ອງກະເຫຼືອອີກສອງລາຍການ, ນ້ອງກະຝາກພໍ່ແມ່ພີ່ນ້ອງເຊຍນ້ອງແດ່. ໂດຍ ສະບາຍດີ, ເຮົາມີຊື່ ອັນຍາລິນ ພູເລີງຫົງ, ຊື່ຫຼິ້ນເຮົາແມ່ນໂມຊາ. ເຮົາພູມໃຈໃນໂຕເອງທີ່ຊ້ອມມາຫຼາຍເດືອນ ແລະ ໄດ້ຫຼຽນຄຳໜຶ່ງໃນ 200 ແມັດ ລອຍທຳມະດາຂອງຜູ້ຍິງ. ມື້ວານນີ້ເຮົາກໍລອຍ 100 ແມັດຜີເສື້ອ ໄດ້ຫຼຽນທອງແດງ. ເຮົາຊ້ອມມາຫຼາຍເດືອນແລ້ວ ແລ້ວເຮົາພູມໃຈນຳຕົວເອງຫຼາຍວ່າໄດ້ສອງຫຼຽນນີ້. ໂດຍຂອບໃຈໃຫ້ທຸກຄົນທີ່ໃຫ້ກຳລັງໃຈເຮົາເດີ. ເຮົາດີໃຈແຮງທີ່ທຸກຄົນສາມາດມາເບິ່ງເຮົາລອຍ ແລະ ໃຫ້ກຳລັງໃຈນ້ອງ. ເຮົາໄດ້ສອງຫຼຽນ, ຫຼຽນທອງແດງໃນ 100 ແມັດຜີເສື້ອ ກັບຫຼຽນທອງ, ຫຼຽນຄຳໃນ 200 ລອຍທຳມະດາຂອງຜູ້ຍິງ. ສຳລັບການແຂ່ງຂັນກິລາປະເພດລອຍນ້ຳນີ້ ແມ່ນໄດ້ເລີ່ມມາແຕ່ວັນທີ 16 ພະຈິກ 2025 ແລະ ມີພິທີມອບຫຼຽນລາງວັນໃນຕອນບ່າຍຂອງວັນທີ 19 ພະຈິກ 2025 ຢູ່ທີ່ສະລອຍນ້ຳເດີ່ນກິລາແຫ່ງຊາດຫຼັກ 16. ທ່ານ ພູວັນ ພູເລືອງຫົງ ຮອງປະທານສະຫະພັນກິລາລອຍນ້ຳ ທັງເປັນຄູຝຶກນັກກິລາລອຍນ້ຳນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ. ທັງໝົດນັກກິລາລອຍນ້ຳຂອງເຮົາມີທັງໝົດເກົ້ານັກກິລາເນາະ, ທັງໝົດເກົ້ານັກກິລາ ແລະ ເຮົາສູ້ຊິງຫຼຽນທັງໝົດມີຢູ່ 10 ຫຼຽນ. ແລ້ວເຮົາສູ້ຊົນ ປັດຈຸບັນນີ້ເຮົາສູ້ຊົນຢູ່ໄດ້ຫົກຫຼຽນ, ກະຖືວ່າເກີນຄາດໝາຍຂອງຊຽງຂວາງເກມຫວ່າງແລ້ວນີ້ ທີ່ວ່າເຮົາໄດ້ຢູ່ສີ່ຫຼຽນ. ປັດຈຸບັນນີ້ເຮົາໄດ້ຫົກຫຼຽນ ແລະ ເຮົາຍັງຊິພະຍາຍາມສູ້ຊົນໃຫ້ໄດ້ເທົ່າທີ່ເຮົາສາມາດສູ້ໄດ້, ໜ້າຈະເປັນເຈັດ ຫຼື ແປດ. ຜ່ານມາພວກເຮົາໄດ້ເກັບໂຕເລີ່ມຕັ້ງແຕ່ເດືອນ 9 ເປັນຕົ້ນມາ ແລະ ເຮົາກໍໄດ້ມີໂອກາດທີ່ພານັກກິລາຈຳນວນໜຶ່ງທີ່ໄປຊ້ອມຢູ່ ສສ ຫວຽດນາມ ໄດ້ຄວາມຮ່ວມມືຈາກສອງຝ່າຍລັດຖະບານ ແລ້ວເຮົາກໍຕໍ່ເນື່ອງມາ ແລະ ຝຶກຊ້ອມຕັ້ງແຕ່ເຂົ້າຝຶກຊ້ອມຢູ່ວຽງຈັນເກມນີ້ແທ້ໆ ແມ່ນຕອນທ້າຍເດືອນ 9 ຈົນຮອດປັດຈຸບັນນີ້ແມ່ນເຂົ້າການແຂ່ງຂັນໂດຍຕົວຈິງ. ເຈົ້າ, ກ່ອນອື່ນເຮົາກໍຂໍຂອບໃຈນຳພໍ່ແມ່ພີ່ນ້ອງເນາະ, ພໍ່ແມ່ພີ່ນ້ອງ ແລ້ວກະຜູ້ສະໜັບສະໜູນຫຼັກ ທີ່ມາສະໜັບສະໜູນທັງກິລາໃນວຽງຈັນເກມນີ້ ແລ້ວກະກິລາລອຍນ້ຳ. ເຮົາຂໍໃຫ້ສົ່ງແຮງໃຈໃຫ້ນັກກິລານະຄອນຫຼວງ ແລະ ຊາວນະຄອນຫຼວງເຮົາໄດ້ສົ່ງແຮງໃຈໃຫ້ນັກກິລານະຄອນຫຼວງເຮົາໄດ້ຍາດເອົາຊິງໄຊໄດ້ຫຼາຍເທົ່າທີ່ເໝາະສົມ. 25. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 14 ພະຈິກ 2025 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີຮອງລັດຖະມົນຕີ, ປະທານ, ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ພ້ອມດ້ວຍນັກທຸລະກິດ, ຜູ້ປະກອບການເຂົ້າຮ່ວມ. ໃນພິທີ, ທ່ານ ດາວອນ ພະຈັນທະວົງ ຮອງປະທານຜູ້ປະຈຳການສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ກ່າວວ່າ, ໃນຕະຫຼອດໄລຍະ 35 ປີຜ່ານມາ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ເປັນຂົວຕໍ່ທີ່ສຳຄັນລະຫວ່າງພາກລັດ ແລະ ພາກທຸລະກິດ, ໄດ້ເຮັດໜ້າທີ່ໃນການສ້າງສະພາບແວດລ້ອມເອື້ອອຳນວຍໃຫ້ແກ່ການດຳເນີນທຸລະກິດ, ການຄ້າ, ການລົງທຶນ ແລະ ການບໍລິການຕ່າງໆ, ພ້ອມທັງຊຸກຍູ້ສົ່ງເສີມໃຫ້ພາກທຸລະກິດປະກອບສ່ວນອັນສຳຄັນໃນການຟື້ນຟູ ແລະ ພັດທະນາເສດຖະກິດສັງຄົມໃຫ້ນັບມື້ນັບຂະຫຍາຍຕົວ. ການມອບລາງວັນນັກທຸລະກິດຊັ້ນນຳດີເດັ່ນຄັ້ງນີ້ ປະກອບມີ 89 ຫົວໜ່ວຍທຸລະກິດ, ໃນນັ້ນລວມມີທຸລະກິດລາວ ແລະ ທຸລະກິດທີ່ມີເຈົ້າຂອງເປັນຕ່າງປະເທດ ທີ່ດຳເນີນທຸລະກິດໃນຂະແໜງອຸດສາຫະກຳປຸງແຕ່ງ, ຂະແໜງການຄ້າ, ຂະແໜງໄອທີ, ຂະແໜງພະລັງງານ ແລະ ບໍ່ແຮ່, ຂະແໜງອຸດສາຫະກຳການຜະລິດ, ຂະແໜງການບໍລິການ, ຂະແໜງຂົນສົ່ງ, ຂະແໜງກະສິກຳ ແລະ ປ່າໄມ້, ຂະແໜງທະນາຄານ ແລະ ສະຖາບັນການເງິນ, ຂະແໜງການທ່ອງທ່ຽວ, ໂຮງແຮມ ແລະ ຮ້ານອາຫານ, ຂະແໜງໂຄສະນາ ແລະ ການຈັດງານ, ຂະແໜງກໍ່ສ້າງ ແລະ ອະສັງຫາ. ໃນໂອກາດດັ່ງກ່າວ, ທ່ານ ສອນໄຊ ສີພັນດອນ ໄດ້ກ່າວວ່າ, ລັດຖະບານເວລາໃດກໍໄດ້ເອົາໃຈໃສ່ປັບປຸງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການດຳເນີນທຸລະກິດຂອງຜູ້ປະກອບການ ໃຫ້ສາມາດໄດ້ຮັບການຈັດຕັ້ງປະຕິບັດເປັນຈິງ ແລະ ມີປະສິດທິຜົນສູງ, ໂດຍໄດ້ວາງນະໂຍບາຍ ແລະ ກຳນົດກົດໝາຍ ແລະ ລະບຽບການທີ່ຮັບປະກັນຄວາມແນ່ນອນ, ໂປ່ງໃສ ແລະ ເປັນບ່ອນອີງໃຫ້ແກ່ການດຳເນີນທຸລະກິດ ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026 ຫາ 2030. ລັດຖະບານໄດ້ວາງນະໂຍບາຍພັດທະນາຕາມທິດສີຂຽວ ແລະ ຍືນຍົງ ແລະ ໄດ້ຊຸກຍູ້ໃຫ້ພາກເອກະຊົນມີສ່ວນຮ່ວມໃນການຈັດຕັ້ງປະຕິບັດໃຫ້ແຂງແຮງ ແລະ ກວ້າງຂວາງກວ່າເກົ່າ, ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຫຼື ເອີ້ນຫຍໍ້ວ່າ ສອຈ. ພວກເຮົາມີຄວາມຄາດຫວັງຢ່າງສູງຈາກການປະກອບສ່ວນທີ່ສຳຄັນຂອງພາກທຸລະກິດຕໍ່ການບັນລຸເປົ້າໝາຍການພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍສະເພາະການຂັບເຄື່ອນການເຕີບໂຕສີຂຽວ ແລະ ຍືນຍົງ. ພາກເອກະຊົນໃນຖານະຜູ້ປະກອບການເປັນຈຸລັງເສດຖະກິດຂອງຊາດ ຕ້ອງຫ້າວຫັນໃນການດຳເນີນທຸລະກິດຂອງຕົນໄປຕາມນະໂຍບາຍເສດຖະກິດສີຂຽວ ແລະ ຍືນຍົງ. ດຳເນີນທຸລະກິດແຕ່ລະດ້ານຕ້ອງຄຳນຶງເຖິງຄວາມຍືນຍົງ ແລະ ເປັນມິດກັບສິ່ງແວດລ້ອມ, ປະກອບສ່ວນເຂົ້າໃນການພັດທະນາສັງຄົມ, ການສົ່ງເສີມການເຊື່ອມຈອດ ແລະ ການເຊື່ອມໂຍງກັບພາກພື້ນ ແລະ ສາກົນ, ເພື່ອຮັບປະກັນຜົນປະໂຫຍດສູງສຸດຈາກຖານະປະເທດທີ່ເຊື່ອມຈອດ ທີ່ເປັນຍຸດທະສາດຂອງລາວ. ພາກເອກະຊົນແມ່ນມີຄວາມສຳຄັນໃນການພັດທະນາພື້ນຖານໂຄງລ່າງທີ່ແຂງແກ່ນ, ການລົງທຶນໃນການເຊື່ອມຈອດກັບປະເທດເພື່ອນບ້ານເຊັ່ນ ສາທາລະນະລັດປະຊາຊົນຈີນ, ສາທາລະນະລັດສັງຄົມນິຍົມຫວຽດນາມ ແລະ ບັນດາປະເທດໃກ້ຄຽງ, ຈະຊຸກຍູ້ການຄ້າ, ການລົງທຶນ ແລະ ການທ່ອງທ່ຽວ. ນອກຈາກນີ້, ບັນດາທຸລະກິດຈະຕ້ອງຂັບເຄື່ອນການພັດທະນາເຂດພັດທະນາໃໝ່, ນິຄົມອຸດສາຫະກຳ, ເຂດເສດຖະກິດພິເສດ ໃຫ້ກາຍເປັນຖານສຳຄັນສຳລັບການຜະລິດຂອງພາກພື້ນ, ການລົງທຶນ ແລະ ການຄ້າ ດ້ວຍການປັບປຸງພື້ນຖານໂຄງລ່າງ ແລະ ການຂະຫຍາຍການຮ່ວມມືການຄ້າສາກົນ ເພື່ອສ້າງໂອກາດຫຼາຍຂຶ້ນສຳລັບການເຕີບໂຕທາງດ້ານເສດຖະກິດຂອງຊາດ, ສົ່ງເສີມນະວັດຕະກຳ ແລະ ການພັດທະນາຊັບພະຍາກອນມະນຸດ ເພື່ອບັນລຸເປົ້າໝາຍພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ. ບັນດາທຸລະກິດຈະຕ້ອງມີບົດບາດສຳຄັນໃນການສົ່ງເສີມນະວັດຕະກຳ ແລະ ການພັດທະນາຊັບພະຍາກອນມະນຸດ, ລວມເຖິງການນຳໃຊ້ເຕັກໂນໂລຢີທີ່ທັນສະໄໝ, ການສ້າງຜະລິດຕະພັນ ແລະ ການບໍລິການທີ່ມີມູນຄ່າເພີ່ມ ແລະ ຫັນໄປສູ່ເສດຖະກິດດິຈິຕອນ. ພິທີມອບຮັບຫຼຽນລາງວັນປະເພດກິລາກະຕໍ້ທີມຊຸດຄູ່ຍິງຊາຍ ແລະ ທີມສີ່ຄົນຍິງຊາຍ ໄດ້ຈັດຂຶ້ນໃນຕອນແລງຂອງວັນທີ 18 ພະຈິກ 2025 ທີ່ສະໜາມກິລາໂອລິມປາເຊຍ ໂດຍການເຂົ້າຮ່ວມ ແລະ ມອບຫຼຽນລາງວັນຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງຈັນ ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມຢ່າງພ້ອມພຽງ. ການແຂ່ງຂັນກິລາກັດຕໍ້ ລາຍການທີມຊຸດຄູ່ຍິງຊາຍ ແລະ ທີມສີ່ຄົນຍິງຊາຍ ໄດ້ທຳການແຂ່ງຂັນລະຫວ່າງວັນທີ 17 ຫາ 18 ພະຈິກ 2025 ຜ່ານມາ. ຜ່ານການແຂ່ງຂັນຜົນປາກົດວ່າ ປະເພດທີມຊຸດຄູ່ຊາຍ ຫຼຽນຄຳແມ່ນແຂວງຈຳປາສັກ, ຫຼຽນເງິນແຂວງສະຫວັນນະເຂດ ແລະ ຫຼຽນທອງກະຊວງປ້ອງກັນປະເທດ ແລະ ກະຊວງປ້ອງກັນຄວາມສະຫງົບ. ປະເພດທີມຊຸດຄູ່ຍິງ ຫຼຽນຄຳແມ່ນກະຊວງປ້ອງກັນປະເທດ, ຫຼຽນເງິນແຂວງຈຳປາສັກ ແລະ ຫຼຽນທອງແຂວງຄຳມ່ວນ ແລະ ແຂວງບໍລິຄຳໄຊ. ສ່ວນປະເພດທີມຊາຍສີ່ຄົນ ຫຼຽນຄຳຕົກເປັນຂອງກະຊວງປ້ອງກັນຄວາມສະຫງົບ, ຫຼຽນເງິນນະຄອນຫຼວງວຽງຈັນເຈົ້າພາບ ແລະ ໄດ້ຫຼຽນທອງຮ່ວມກັບແຂວງຄຳມ່ວນ ແລະ ແຂວງຫຼວງພະບາງ. ປະເພດທີມຍິງສີ່ຄົນ ຫຼຽນຄຳກະຊວງປ້ອງກັນປະເທດ, ຫຼຽນເງິນແຂວງຈຳປາສັກ, ຫຼຽນທອງນະຄອນຫຼວງວຽງຈັນ ແລະ ແຂວງບໍລິຄຳໄຊ. ສັງລວມແລ້ວ, ໃນ 2 ວັນຜ່ານມາ, ນັກກິລາກະຕໍ້ກະຊວງປ້ອງກັນປະເທດ ຍາດໄດ້ສອງຫຼຽນຄຳ ແລະ ສອງຫຼຽນທອງ ເປັນອັນດັບທີ 1 ຈາກສີ່ລາຍການ. ສ່ວນອັນດັບທີ 2 ຕົກເປັນຂອງແຂວງຈຳປາສັກ ຍາດໄດ້ໜຶ່ງຫຼຽນຄຳ ແລະ ສອງຫຼຽນເງິນ. ອັນດັບທີ 3 ກະຊວງປ້ອງກັນຄວາມສະຫງົບ ຍາດໄດ້ໜຶ່ງຫຼຽນຄຳ ແລະ ໜຶ່ງຫຼຽນທອງ, ຂະນະທີ່ນະຄອນຫຼວງວຽງຈັນເຈົ້າພາບ ຍາດໄດ້ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງ. ພິທີໄດ້ຈັດຂຶ້ນໃນວັນທີ 17 ພະຈິກ 2025 ນີ້ ຢູ່ທີ່ສູນບູໂດລາວຍີ່ປຸ່ນ ນະຄອນຫຼວງວຽງຈັນ, ໂດຍມີການແຂ່ງຂັນທັງໝົດ 37 ຄູ່, ປະກອບມີປະເພດຕໍ່ສູ້ຊາຍຍິງ, ໃນນັ້ນມີປະເພດຊາຍຮຸ່ນນ້ຳໜັກ -46 ກິໂລ, 50 ກິໂລ, -55 ກິໂລ, -60 ກິໂລ ແລະ ຮຸ່ນ -73 ກິໂລ ແລະ ປະເພດຍິງຮຸ່ນນ້ຳໜັກ -52 ກິໂລ, -57 ກິໂລ, 63 ກິໂລ, 70 ກິໂລ ແລະ ຮຸ່ນບວກ 70 ກິໂລ, ລວມມີ 11 ຮຸ່ນ. ການແຂ່ງຂັນກິລາຢູໂດເປັນໜຶ່ງໃນ 33 ປະເພດກິລາທີ່ຈັດແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ຈັດຂຶ້ນກໍເພື່ອຊິງຄວາມເປັນໜຶ່ງຂອງນັກກິລາຢູໂດ ແລະ ຄວາມສາມັກຄີ, ມິດຕະພາບທີ່ດີລະຫວ່າງແຂວງກັບບັນດາກະຊວງ ແລະ ເປັນການຮັດແໜ້ນຄວາມມີນ້ຳໃຈຂອງນັກກິລາ ເພື່ອພ້ອມກັນພັດທະນາກິລາຢູໂດໃຫ້ກ້າວໜ້າໄປສູ່ລະດັບພາກພື້ນ ແລະ ສາກົນ. ໂດຍມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 110 ຄົນ, ຍິງ 46 ຄົນ ທີ່ມາຈາກຫົກແຂວງ ແລະ ໜຶ່ງກະຊວງ, ມີການຊິງໄຊ 25 ຫຼຽນຄຳ. ຜົນການແຂ່ງຂັນປະເພດຊາຍຮຸ່ນ -46 ກິໂລ ໄດ້ຮັບຫຼຽນຄຳແມ່ນແຂວງຄຳມ່ວນ, ຫຼຽນເງິນແມ່ນແຂວງສະຫວັນນະເຂດ ແລະ ຫຼຽນທອງແມ່ນນະຄອນຫຼວງວຽງຈັນ. ຮຸ່ນ -50 ກິໂລ ຫຼຽນຄຳເປັນຂອງແຂວງສະຫວັນນະເຂດ, ຫຼຽນເງິນແມ່ນແຂວງຄຳມ່ວນ ແລະ ຫຼຽນທອງແມ່ນນະຄອນຫຼວງວຽງຈັນ. ຮຸ່ນ -55 ກິໂລ ຫຼຽນຄຳແມ່ນກະຊວງປ້ອງກັນປະເທດ, ຫຼຽນເງິນແມ່ນນະຄອນຫຼວງວຽງຈັນ ແລະ ຫຼຽນທອງແມ່ນແຂວງຊຽງຂວາງ. ຮຸ່ນ -60 ກິໂລ ຫຼຽນຄຳແມ່ນແຂວງວຽງຈັນ, ຫຼຽນເງິນເປັນຂອງກະຊວງປ້ອງກັນປະເທດ ແລະ ຫຼຽນທອງແມ່ນແຂວງຊຽງຂວາງ. ນະຄອນຫຼວງວຽງຈັນ ຮຸ່ນ -66 ກິໂລ ຫຼຽນຄຳເປັນຂອງແຂວງສະຫວັນນະເຂດ, ຫຼຽນເງິນແມ່ນຂອງແຂວງຄຳມ່ວນ, ຫຼຽນທອງແມ່ນແຂວງຊຽງຂວາງ ແລະ ກະຊວງປ້ອງກັນຄວາມສະຫງົບ. ຮຸ່ນ -73 ກິໂລ ຫຼຽນຄຳແມ່ນແຂວງອັດຕະປື, ຫຼຽນເງິນແມ່ນແຂວງຊຽງຂວາງ, ຫຼຽນທອງແມ່ນນະຄອນຫຼວງວຽງຈັນ ແລະ ກະຊວງປ້ອງກັນປະເທດ. ປະເພດຍິງຮຸ່ນນ້ຳໜັກ -52 ກິໂລ ຫຼຽນຄຳແມ່ນກະຊວງປ້ອງກັນປະເທດ, ຫຼຽນເງິນເປັນຂອງແຂວງອັດຕະປື ແລະ ຫຼຽນທອງແມ່ນຂອງແຂວງສະຫວັນນະເຂດ ແລະ ແຂວງຊຽງຂວາງ. ຮຸ່ນ -57 ກິໂລ ຫຼຽນຄຳແມ່ນກະຊວງປ້ອງກັນປະເທດ, ຫຼຽນເງິນເປັນຂອງນະຄອນຫຼວງວຽງຈັນ, ຫຼຽນທອງແມ່ນແຂວງສະຫວັນນະເຂດ. ຮຸ່ນ -63 ກິໂລ ຫຼຽນຄຳເປັນຂອງແຂວງສະຫວັນນະເຂດ, ຫຼຽນເງິນແມ່ນນະຄອນຫຼວງວຽງຈັນ, ຫຼຽນທອງແມ່ນແຂວງຄຳມ່ວນ. ລຸ້ນ -70 ກິໂລ ຫຼຽນຄຳເປັນຂອງນະຄອນຫຼວງວຽງຈັນ, ຫຼຽນເງິນແມ່ນແຂວງຄຳມ່ວນ, ຫຼຽນທອງແມ່ນແຂວງອັດຕະປື ແລະ ຮຸ່ນບວກ 70 ກິໂລ ຫຼຽນຄຳແມ່ນກະຊວງປ້ອງກັນປະເທດ, ຫຼຽນເງິນເປັນຂອງແຂວງຊຽງຂວາງ ແລະ ຫຼຽນທອງແມ່ນແຂວງວຽງຈັນ.